ສະບາຍດີ FC ທັງຫຼາຍທີ່ກຳລັງຕິດຕາມ. ມື້ນີ້ຈະມາບອກຂ່າວເລື່ອງເກີດເຫດໄຟໄໝ້ເຮືອບິນ China Air ທີ່ກຳລັງບິນຢູ່ເທິງຟ້າເນາະ ແລ້ວກະໄດ້ລົງຈອດສຸກເສີນທີ່ຊຽງຮາຍໃນວັນທີ 18 ເດືອນ 10 ແລະ ໄດ້ເກີດເຫດໄຟໄໝ້ຢູ່ພາຍໃນເຄື່ອງບິນນັ້ນແຫຼະເນາະ ນັ້ນກໍຄື Airbus A321-232 ຂອງສາຍການບິນ Air China ແຫ່ງປະເທດຈີນ. ນັ້ນກໍຄືຖ້ຽວບິນ CA139 ຂະນະທີ່ກຳລັງບິນອອກຈາກເມືອງຮາງໂຈ ໄປສູ່ປະເທດເກົາຫຼີ ກໍໄດ້ເກີດເຫດໄຟໄໝ້. ສ່ວນສາເຫດນັ້ນກໍຄືຜູ້ໂດຍສານເນາະ ຖື power bank ນັ້ນຂຶ້ນໄປ ກໍເລີຍເຮັດໃຫ້ເກີດອັກຄີໄຟອີ່ຫຍັງນີ້ແຫຼະ ແລະ ຫຼັງຈາກນັ້ນນັກບິນກໍໄດ້ຕັດສິນໃຈປ່ຽນເສັ້ນທາງບິນກັບຈອດສຸກເສີນທີ່ສະໜາມບິນຊຽງຮາຍ ແລະກະທາງເຈົ້າໜ້າທີ່ເພິ່ນກະໄດ້ຄວບຄຸມໄຟໄດ້ເປັນທີ່ຮຽບຮ້ອຍ. ຄືໃນຖ້ຽວບິນນັ້ນກະຄືບໍ່ມີຜູ້ໃດເປັນຫຍັງ ແລະ ບໍ່ມີຫຍັງເສຍຫາຍຫຼາຍເນາະ. ຂໍຂອບໃຈ.